ເອົາເນາະພີ່ນ້ອງ ຫຼັງຈາກທີ່ມຸງແລ້ວ ບາດນີ້ກໍຮອດຂັ້ນຕອນເພິ່ນທີ່ອ້ອມກະຕ໊ອບເນາະພີ່ນ້ອງ ແຕ່ວ່າບ່າວແອນໃຫ້ເພິ່ນອັດທວານໃຫ້ເນາະພີ່ນ້ອງ ເວລາຝົນຕົກມາ ຍາມຟ້າຍາມຝົນມັນຈະສາດເຂົ້າໃນທວານນະພີ່ນ້ອງ ເພິ່ນກໍຈະອັດໃຫ້ເຮົາເນາະ ເຊິ່ງແມ່ນວ່າມື້ແລງນີ້ທາງເຮົາອາດຈະຕື່ມເງິນໃຫ້ເພິ່ນເລັກໆນ້ອຍໆ ດ້າມແສນເນາະພີ່ນ້ອງ ເພາະວ່ານີ້ແຫຼະ ຄ່ານ້ຳມູກນ້ຳມັນ ເພາະວ່າເຮົາຈ້າງກະມີແຕ່ 600,000 ເນາະພີ່ນ້ອງ ກະໃຫ້ຄ່ານ້ຳຈິດນ້ຳໃຈ ເພາະວ່າມື້ກີ້ນີ້ກໍເອົາລົດເພິ່ນໄປຊື້ຜ້າກະແຕະເນາະພີ່ນ້ອງ ກໍໃຫ້ຄ່ານ້ຳໃຈສັກແສນໜຶ່ງເນາະພີ່ນ້ອງ ກໍເປັນ 700,000 ເນາະພີ່ນ້ອງ ພໍໄດ້ນ້ຳຈິດນ້ຳໃຈ ເພາະວ່າຊ່າງນີ້ກໍເຮັດໄວ ແລ້ວກໍງາມອີກເນາະພີ່ນ້ອງເນາະ ອັນຊ່າງຮອບນີ້ເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດບ່າຍໂມງກວ່າໆແລ້ວເນາະພີ່ນ້ອງເນາະ ທາງຊ່າງເພິ່ນເຮັດ ໂອ້ ງາມໆໆ ບ້ານທາງນ້ອງອາເບີຍເພິ່ນບາດນີ້ເນາະພີ່ນ້ອງ ງາມຂຶ້ນກວ່າເກົ່າຫຼາຍ. ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງກ່ອນເນາະ. ຕໍ່ໄປນີ້ກໍຈະມີບ່ອນພັກບ່ອນເຊົາເນາະພີ່ນ້ອງ ນີ້ແຫຼະ ຂ້າງຫຼັງນະພີ່ນ້ອງເນາະ. ຫຼັງຈາກທີ່ເກາະມາກໍຈະປະມານນີ້ແຫຼະນະພີ່ນ້ອງ ນີ້ເດ້ ໂອ້ ກວ້າງຂວາງກວ່າເກົ່າກວ່າເດີມເນາະພີ່ນ້ອງເນາະ. ນີ້ແຫຼະ ນີ້ເນາະພີ່ນ້ອງເນາະ ດຽວຈະໃຫ້ເບິ່ງກ່ອນເນາະພີ່ນ້ອງ. ໂອ້ ຫຼັງເກົ່າກັບຫຼັງໃໝ່ກໍປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະ ດຽວຈະໃຫ້ເບິ່ງແຕ່ລະມຸມເນາະພີ່ນ້ອງ ວ່າເປັນຈັ່ງໃດຈັ່ງໃດ. ຫຼັງຈາກທີ່ເຮົາຕໍ່ເຕີມອອກມາກໍໄດ້ປະມານນີ້ເນາະພີ່ນ້ອງ. ຖືວ່າກວ້າງໆ ມີບ່ອນພັກບ່ອນເຊົາແລ້ວຕໍ່ໄປກັນເນາະພີ່ນ້ອງ. ນີ້ລະ ພຽງກິດແອບເຮັດພີ່ນ້ອງເອີຍ ນີ້ນະ ນີ້ ງາມ. ອັນທວານທາງເທິງກໍບ່າວແອນກໍໃຫ້ເພິ່ນອັດໃຫ້ ຢ້ານລົມພັດຝົນເຂົ້າ ຝົນພັດລົມເຂົ້າຫັ້ນນະພີ່ນ້ອງເນາະ. ອັນນີ້ກໍຄັກເລີຍນີ້ ນີ້ແຫຼະ ໄປຫາເບິ່ງກ່ອນວ່າສ່ຳໃດສ່ຳໃດເນາະພີ່ນ້ອງ. ໜ້າຈະໃກ້ຈະເສັດສິ້ນແລ້ວປະຈັກບາດນີ້ເນາະ. ນີ້ແຫຼະ ໂອ້ ເສັດສິ້ນແລ້ວໄດ້ບາດນີ້ ຄັກອີ່ຫຼີ. ມາເປີດເບິ່ງ ໂອ້ ໂອ້ ປະຕູພີ່ນ້ອງ ເບິ່ງ ເຂົ້າເບິ່ງກ່ອນ ປະຕູຫ້ອງເຊົ່າເພິ່ນວ່າ ເສັດສິ້ນແລ້ວເນາະພີ່ນ້ອງເນາະ. ດຽວນີ້ເຮົາຈະຫາໄມ້ມາໃສ່ເນາະພີ່ນ້ອງ ເພາະວ່າໄມ້ເຮົາເບິດ. ນີ້ແຫຼະເນາະພີ່ນ້ອງ ເອົາກະແຈມາປິດໃຫ້ແດ່. ຮະ? ອັນນ່ະ ກະແຈລັອກນະ ໄດ້ໃສ່ອັນນີ້ບໍ່? ເອີ ນັ້ນແຫຼະ ນີ້ ນີ້ເນາະພີ່ນ້ອງ. ໂອ້ ແລ້ວ ແລ້ວ ງາມ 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 ງາມແລ້ວພີ່ນ້ອງ ບາດນີ້ ງາມແລ້ວພີ່ນ້ອງເອີຍ ບາດນີ້ ຄັກແລ້ວ ຄັກ ຄັກ ບາດນີ້ ນີ້ແຫຼະ ທາງໃນນະພີ່ນ້ອງ ບັນຍາກາດຂ້າງໃນງາມແລ້ວບາດນີ້ ມີບ່ອນຢູ່ບ່ອນເຊົາແລ້ວ ເອົາລົດເຂົ້າມານີ້ໄດ້ເນາະພີ່ນ້ອງ. ຫຼັງຈາກນີ້ ນີ້ລະ ນີ້ ຄັກແລ້ວນີ້ ອັນປະຕູເພິ່ນເຮັດນີ້ຄັກອີ່ຫຼີພີ່ນ້ອງເອີຍ ຄັກ ຄັກ ຄັກ. ນີ້ ອັນນີ້ມີແຕ່ວ່າໄມ້ມັນບໍ່ພໍເນາະພີ່ນ້ອງ ກະຜ້າກະແຕະມັນບໍ່ພໍ ມັນພໍດີ ອັນກະເທີນນຳເພິ່ນ. ດຽວເຮົາຈະຫາໄມ້ມາຕອກໃສ່ນີ້ນະພີ່ນ້ອງ ບໍ່ໃຫ້ຂະໂມຍເຂົ້າທາງນີ້. ຖືວ່າຄັກແລ້ວເທື່ອນີ້ນະພີ່ນ້ອງ ເພິ່ນເຮັດໃຫ້ກະສົມມາພາຄວນ ລາຄາກໍບໍ່ແພງ ແລະກໍພໍຟັງແດ່ເນາະພີ່ນ້ອງ. ຝົນກໍບໍ່ໄດ້ຢ້ານແລ້ວ ເພາະວ່າເຮົາເອົາອັນນ່ະແລ້ວເປັນທີ່ຮຽບຮ້ອຍນະພີ່ນ້ອງເນາະ. ດຽວຈະໃຫ້ໄປເບິ່ງຂ້າງນອກກ່ອນ ບ່ອນເພິ່ນໃສ່ກ່ອນລັອກ ຕອກຂ້າງໃນເລີຍກໍໄດ້ ແລ້ວກໍປ້ອນ ຕອກຂ້າງໃນເບິ່ງເດີ ປ່ອຍລົງໃຫ້ເຈົ້າ. ເອີ ແລ້ວກໍລັອກອັນນີ້ ນີ້ ຕອກໃສ່ນີ້ ໄດ້ ຕາຍອີກ ບໍ່ຊິ ບໍ່ຕາຍ ບໍ່ຕາຍ ເອົາໄປຊິແຫຼະ ນີ້ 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 ນີ້ເນາະ ແມ່ນ ແມ່ນ ຕອກຂ້າງໃນໄປຊິເລີຍນີ້. ເອີ ນັ້ນແຫຼະ ນັ້ນແຫຼະ ຕອກໄປຊິເລີຍນີ້ ໃຫ້ມັນວິດໂຕນີ້ໝົດເລີຍນີ້. ຄັກໆເນາະພີ່ນ້ອງ ແລ້ວ ແລ້ວໄດ້ບາດນີ້ເນາະ. ແລ້ວ ແລ້ວບາດນີ້ເນາະພີ່ນ້ອງ ມີບ່ອນພັກບ່ອນເຊົາແລ້ວໄດ້ບາດນີ້ ແລ້ວບາດນີ້ ໂຮງແຮມຫ້າດາວ. ແມ່ນແຫຼະ ໂຮງແຮມຂອງບ່າວແອນກັບບ່າວຫຼ້າ ບ່າວພອນກໍຊິຢູ່ນີ້ແຫຼະເນາະພີ່ນ້ອງ. ອັນຢູທູບເບີຄົນຈົນພີ່ນ້ອງເອີຍ ບໍ່ມີເງິນເຊົ່າຫ້ອງ. ເອົ້າ ອັນຊ່ຳທີ່ນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ໂອ້ ທາງອ້າຍລາວກໍຄິດວ່າແລກໆ ມັນຊິແລ້ວໄວກໍເບິດມື້ເນາະ. ນັ້ນລະເນາະພີ່ນ້ອງ ອັນນີ້ພາລະກິດຕອນສຸດທ້າຍບາດນີ້. ແຫຼະ ໂອ້ ຄັກບາດນີ້. ໂອ້ ເພິ່ນເບັດໃຫ້ ກໍຢາກໃຫ້ມັນເຂົ້າແບບນະ ເວລາເຮົາລັອກຫັ້ນນະ. ເຂົ້າກຶບເນາະ. ແມ່ນແຫຼະ. ນັ້ນເດ້. ເອີ ເອົາ ອັດຕົວນີ້ເຂົ້າມາ ຄືກັບໄປແລ້ວ. ໂອ້ ບໍ່ໄດ້ຕັດ. ໄດ້ແລ້ວ ນັ້ນ. ແລ້ວບາດນີ້ ໂອ້ ເປະເລີຍ ເປະເວີ ພີ່ນ້ອງເອີຍ. ມີແຕ່ໃສ່ຕົວນີ້ບາດນີ້. ໂອເຄ ງາມອີ່ຫຼີ. ຄັກໆໆ ບາດນີ້. ຄັກໆໆ ຄັນເອົາໄວ້ເນາະ. ຄັກໆໆ ເພິ່ນຊິຫາວິທີປັບໃສ່ໃຫ້ມັນເຂົ້າທີ່ເຂົ້າທາງ ພີ່ນ້ອງເອີຍ. ຕິດ ມັນລຽກໂພດບໍ່ໄດ້ເນາະ. ເອີ ມັນກໍຕ້ອງອັນໜຶ່ງ. ມັນກົງໂພດ ຫຼັງມັນກົງໂພດເນາະ. ເອີ ພໍ. ພີ່ນ້ອງ ນີ້ແຫຼະພາລະກິດຕໍ່ເຕີມກະຕັອບ. ອັນນີ້ຄືຂັ້ນຕອນສຸດທ້າຍແລ້ວພີ່ນ້ອງເອີຍ ໃສ່ບານລັອກ ຂັ້ນຕອນ ໃສ່ກັນລັອກປະຕູ ຕອນການຈະແລ້ວເນາະພີ່ນ້ອງ. ສວຍງາມຕາມທ້ອງເລື່ອງເນາະ. ເອົາ ຕອກເລີຍບາດນີ້ ຕອກຂ້າງໃດຂ້າງໜຶ່ງກ່ອນເດີ. ນີ້ແຫຼະ. ໂອ້ ຈັດໄປ. ເອົາ ສຸດທ້າຍແລ້ວບັດນີ້ ມາ ນີ້ແລ້ວ ມັນກົດແລ້ວບັດນີ້. ໂອ້ ເປະເວີ. ນີ້ເນາະພີ່ນ້ອງ ແລ້ວທາງນັ້ນເພິ່ນກໍປາຕີ້ກັນຢູ່ເນາະພີ່ນ້ອງ. ໂອ້ ທາງນ້ຳເຮົາກໍຕາກແດດຄັກອີ່ຫຼີ. ນີ້ແຫຼະໂຕເກົ່າ ໂຕໃໝ່ ໂຕເກົ່າ ມັນແນວ ອັນນີ້ຈະເປັນໂຕເກົ່າເນາະ ປະມານນີ້ເປັນໂຕເກົ່າ. ໂຕເກົ່າກໍຈະປະມານນີ້ ເພິ່ນບິດຊ້າຍບິດຂວາ ບິດໜ້າບິດຫຼັງຢູ່ນີ້ແຫຼະ ນີ້ເນາະພີ່ນ້ອງ. ຖ້າເປັນໂຕໃໝ່ມັນກໍຈະງາມກວ່ານີ້ຢູ່ເນາະພີ່ນ້ອງເນາະ. 3 ໂມງແລ້ວໄດ໋ພີ່ນ້ອງເອີຍ. ຂັ້ນຕອນສຸດທ້າຍບາດນີ້. ໂອ້ ຮອດຂັ້ນຕອນສຸດທ້າຍເດ້ພີ່ນ້ອງ. ເດ້ ເອົາ. ອ້າວ ນະ ນີ້ຫົວອອກ. ໃນທີ່ສຸດກໍເສັດພີ່ນ້ອງເອີຍ. ບໍ່ຕ້ອງຂັດມື. ໂອ້ ໄດ້ເລື່ອງ. ນີ້ແຫຼະເນາະພີ່ນ້ອງ ປະມານນີ້ບາດນີ້. ໂອ້ ແລ້ວແລ້ວບາດນີ້. ໂອ້ ກະແຈມີຢູ່ ແຈມັນຢູ່ຂ້າງໃນພຸ້ນແຫຼະ. ໃສ່ຕົວຈັບນຳແດ່ນີ້. ໂອ້ ໂທດ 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 ໂທດທີເດີ. ປູຕອກເລີຍ ອັນນີ້ກໍໄດ້ ປູຕອກເລີຍ. ເນາະພີ່ນ້ອງ ແລ້ວແລ້ວພາລະກິດບາດນີ້. ມື່ນເນາະ ຕະປູອັນນີ້ເດ້. ເອົາ ຄັກແລ້ວບາດນີ້ ເພິ່ນກໍແນບປະຕູໃຫ້ບັກຄັກໆແລ້ວພີ່ນ້ອງ ເພິ່ນແນບໃຫ້ເບິດ. ອັນເດ້ ຕອນນີ້ແຫຼະ. ເຂົ້າໃຈກ່ອນ ມັນລັອກໄດ້ຈັ່ງໃດບໍ່? ຮະ? ມັນມີບໍ່? ບໍ່ມີແລ້ວ. ເອີ ນີ້ ນີ້ລັອກໃສ່ຕົວນີ້ແຫຼະ. ເອີ ເອົາ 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 ບໍ່ໄດ້ ມັນຈະຊູນ ເອົາ ກໍຄືຂອງໄປແລ້ວ. ອໍ ໄດ້ເນາະ. ມັນບໍ່ມີບ່ອນລັອກເນາະ ບໍ່ມີບ່ອນຕອກບໍ່? ຕອກທີ່ມັນໂຫຼດມືໃໝ່ບໍ່ພໍເນາະ. ມື້ໜ້າຄືຈະເອົາໄມ້ມາຕອກໃສ່ນີ້ ຕອກໃສ່ນີ້ແລ້ວກໍມັນຈະມາໃສ່ລັອກ ໄດ້ສ່ຳນີ້ ໄດ້ສ່ຳນີ້ເນາະ. ນ້ອງພີ່ນ້ອງເນາະ ກໍໄດ້ສ່ຳນີ້. ໂດຍ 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 ເສັດສິ້ນແລ້ວເນາະພີ່ນ້ອງເນາະ. ຜ້າຜູ້ໃດນີ້ຊະ? ເອົາບໍ່ລະ ເອົາເຂົ້າໄວ້ແດ່ ດຽວເອົາໄວ້ຕອກແຕກມືໃໝ່ອີກ. ເຈົ້າມີຢູ່ບໍ່ ຄອນຕີຄອນຕາ? ໂອ້ ຈັກແຫຼະ. ເດ້ ເອົາອອກມາເລີຍ ເຮົາຊິໄດ້ຕໍ່ເຕີມໄດ້ອີກໜ້ອຍໜຶ່ງ. ແມ່ນແລ້ວ ເຮົາກໍອັດຕົວນີ້ເລີຍນີ້. ແມ່ນ ອັນນີ້ເລັກໆນ້ອຍໆເນາະພີ່ນ້ອງ. ໃຫ້ນ້ອງອາເບີຍເພິ່ນມາຕອກ. ບາດນີ້ ຈັ່ງໃດກໍຢ່າພີ່ນ້ອງເອີຍ ແລ້ວບາດນີ້ ອອກກັນໃໝ່ ຄລິບໜ້າ ຄລິບນີ້ກໍບໍ່ມີຫຍັງຫຼາຍ. ດຽວກໍຈະ ເອົາ ຊິໄດ້ ຈ່າຍເງິນຈ່າຍຄຳໃຫ້ເພິ່ນກ່ອນ. ໂດຍ ໂດຍ. ຈົບຄລິບກ່ອນພີ່ນ້ອງເອີຍ. ເອົາ ເກັບຕະປູກ່ອນ ຢ້ານລົດຢຽບ. ຄລິບໜ້າເດີພີ່ນ້ອງເອີຍ. ຢ້ານລົດຢຽບເນາະພີ່ນ້ອງ. ເນາະພີ່ນ້ອງ ມາຮອດນີ້ກະຈ່າຍເງິນຈ່າຍຄຳໃຫ້ເພິ່ນກ່ອນເນາະພີ່ນ້ອງ. ບ່າວພອນ ບ່າວພອນ ມາເດີ ມາເດີ ແລ້ວລະເດີ ແລ້ວແລ້ວ. ເອົ້າເນາະພີ່ນ້ອງ ພາລະກິດກະເສັດສິ້ນເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ກະງາມພໍສົມຄວນເນາະພີ່ນ້ອງ. ນີ້ແຫຼະ ກະງາມຢູ່ ຕອກໄດ້ສະບາຍ ເວລາໄປຫັ້ນໄປນີ້. ຢາກແຂງໆຈັກໜ້ອຍເນາະພີ່ນ້ອງ. ມັນຈະແກ່ ຄືຢາກແຂງເນາະຕົວນີ້ເນາະ. ມັນບໍ່ຖືກ ມັນບໍ່ແມ່ນແນວມັນໃໝ່ ມັນປົກກະຕິມັນຕ້ອງຕັ້ງເສົາແບບນີ້ຄືກັນ ມັນຈັ່ງຊິເຂົ້າໄດ້. ຫຼືວ່າຫຍັບອັນນີ້ໄປເຂົ້າບໍ່? ນີ້ເຮົາແຕ່ງເອົານະ. ໄດ້ຢູ່ເນາະ ຊ່ຳນີ້ກະເນາະ. ພໍໄດ້ລັອກເວລາໄປຫັ້ນໄປນີ້ຫັ້ນແຫຼະເນາະພີ່ນ້ອງ. ໄດ້ ມ້ຽນເຄື່ອງມ້ຽນຂອງ ພໍໄດ້ມ້ຽນເຄື່ອງມ້ຽນຂອງ ເວລາໄປຫັ້ນໄປນີ້ຫັ້ນແຫຼະ ຖືວ່າໂອເຄແລ້ວ. ໂອ້ ທາງອ້າຍລະກະສຸດໆເນາະພີ່ນ້ອງເນາະ. ນີ້ແຫຼະ ກະຊິຈ່າຍເງິນໃຫ້ເພິ່ນເນາະພີ່ນ້ອງເນາະ. ມາພີ້ ອ້າຍ ມາພີ້. ເອົາໃຫ້ເຈົ້າໄປເລີຍ. ເຂົ້າມານຳກັນກໍໄດ້ເນາະພີ່ນ້ອງ. ຄືອັນນີ້ ຄືເງິນນີ້ເຮົາຈ້າງ 600,000 ເນາະພີ່ນ້ອງ ແຕ່ວ່າເພິ່ນຂໍຄ່ານ້ຳມັນເລັກໆນ້ອຍໆ ທາງບ່າວພອນກໍຊິໃຫ້ຄ່ານ້ຳໃຈພ້ອມເນາະພີ່ນ້ອງ ພໍດີເປັນ 700,000 ເນາະພີ່ນ້ອງເນາະ. ເຮົາກໍສົມທົບກັນ ອັນນີ້ກໍຊິໄດ້ສົມທົບໃຫ້ຄ່ານ້ຳມັນ ສົມທົບຄ່ານ້ຳມັນເນາະພີ່ນ້ອງ. ນີ້ບ່າວພອນນີ້ 100,000 ຂອບມົກຂອບໃຈບ່າວພອນຄືກັນເນາະພີ່ນ້ອງ ທຸກທີມງານຫັ້ນແຫຼະທີ່ເຂົ້າມາອັນນີ້ ເຮົາກໍທັງຂອບໃຈທາງອ້າຍເພິ່ນພ້ອມເນາະ. ແລ້ວກໍທັງສອງຄົນນີ້ແຫຼະ ແມ່ນ ບາງທີງານໜ້າງານໃນນີ້ກໍອາດຈະ ນີ້ແຫຼະ ເພິ່ນນີ້ແຫຼະເນາະພີ່ນ້ອງ ເພິ່ນກໍ ໂອ້ ຊ່ອຍເຕັມທີ່ ໄວກໍໄວ ສີມືກໍດີເນາະພີ່ນ້ອງ. ຄືມື້ວານໄປຫາເພິ່ນຕອນແລງແປັບດຽວເນາະ. ແມ່ນ ເຮົາໄປສັ່ງມື້ວານນີ້ກໍ ເພິ່ນກໍມາເລີຍໄດ໋. ປຸບປັບປຸບປັບ ຄືມື້ນີ້ກໍ ມື້ເຊົ້ານີ້ເພິ່ນກໍມາເນາະ. ແຕ່ວ່າເຮົາບໍ່ໄດ້ຢູ່ມື້ເຊົ້ານີ້. ກໍຊິນັບເບິ່ງກ່ອນເນາະພີ່ນ້ອງ ຈະມັນຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະພີ່ນ້ອງ. ເພີ່ມໃຫ້ເພິ່ນ 100,000 ກິນນ້ຳກິນໃນເດີອ້າຍເດີ. ນ້ອຍຫຼາຍກໍຢ່າວ່າກັນໄດ໋ ຕ່າງຫາຕ່າງຊ່ອຍເນາະພີ່ນ້ອງ ເພິ່ນກໍຕ່າງຫາຕ່າງຊ່ອຍເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ 700,000. ບ່າວພອນຖ່າຍຮູບໃຫ້ແດ່. ໂອ້ຍ ດຽວຊິໄດ້ ນຳໄປພຸ້ນ ນຳໄປພຸ້ນ. ເອົາເດີ ກ້ອງຕົວໜຶ່ງ ດຽວເຂົ້າເດີ ໜຶ່ງ ສອງ ສາມ ເອົາ ໂອເຄ ຂອບຄຸນຂອບໃຈຫຼາຍໆເດີ ເດີນທາງປອດໄພ ຢູ່ດີມີແຮງ. ໄມ້ 48 ອັນນັ້ນເນາະ. ໄມ້ 48 ຕົວໜຶ່ງ ບ່າວຫຼ້າຕົວໜຶ່ງ. ເອົາ 30,000 ກໍໄດ້ 30 ໂອ້ ໄມ້ 48 ເພິ່ນເນາະພີ່ນ້ອງ. ເພາະວ່າເພິ່ນໄມ້ 48 ຫັ້ນບໍ່ພໍ ເອົາລົງມາແຕ່ລົດເພິ່ນ ເພິ່ນເລີຍ ໄມ້ 48. ດຽວໆ ຍັງອີກ 10,000. ເພິ່ນກໍຊ່ອຍເຕັມທີ່ເນາະ. ເນາະພີ່ນ້ອງ ນີ້ແຫຼະທາງເພິ່ນກະ ຂອບໃຈຫຼາຍ ຂອບມົກຂອບໃຈຫຼາຍໆຄືກັນ. ຢູ່ດີມີແຮງ ເອົາເດີ ອຸປະກອນໃຜອຸປະກອນມັນເດີ ບັດນີ້ເດີ. ຫຼັງຈາກນີ້ທາງເພິ່ນກະຊິເມືອແລ້ວໄດ໋ພີ່ນ້ອງເອີຍ. ນີ້ແຫຼະ ໂອ້ ສຸດໆເລີຍ ເພິ່ນກະເພື່ອຊິແລ້ວ ຈົນຄ່ຳຈົນມືດເນາະ. 5-6 ໂມງເນາະ. ແມ່ນໆ ຖືວ່າໃຊ້ເວລາດົນເຕີບເນາະ. ດີແຫຼະບັດນີ້ ລັອກຕົວນີ້ໄດ້ຮຽບຮ້ອຍ. ອັນນີ້ກະມີບ່ອນ ແມ່ນ ດຽວເຮົາກະຈັ່ງແປງເອົາ ກ່ອນ ຕອກກ່ອນຂ້າງໃນຫັ້ນແຫຼະ ລັອກຂ້າງໃນຫັ້ນເດ້. ເນາະພີ່ນ້ອງ ປະມານນີ້. ຍັງຫາລົມຮະ ບໍ່ ມັນຢາກຕ່ຳ ມີແຕ່ແຜ່ນໆ ອັນນີ້ຂຶ້ນໄປນີ້. ໂອ້ຍ ດຽວໆ ນັ້ນນີ້ ບໍ່ ແຜ່ນ ຫັກສັງກະສີແຜ່ນຂຶ້ນກໍໄດ້. ຢື້ເທິງບໍ່ ຫັກແຜ່ນຂຶ້ນກໍໄດ້ແຫຼະ. ສີແຜ່ນຂຶ້ນກໍໂອເຄແລ້ວ ຍູ້ຂຶ້ນ ຍູ້ໃຫ້ມັນແຜ່ນຂຶ້ນເທິງຫັ້ນນະ. ເນາະ ພີ່ນ້ອງ ເພິ່ນກະເມືອແລ້ວພຸ້ນ. ມົກຂອບໃຈທາງເພິ່ນຫຼາຍໆນະ. ມາເດ້ ວິດແລ້ວລະວະ? ມາເດ້ ອ້າວ ເນາະ ພີ່ນ້ອງ ແລ້ວແຫຼະ ພາລະກິດກະເສັດສິ້ນ ສ່ຳນີ້ແຫຼະເນາະ. ເພື່ອຊິໄດ້ເທົ່ານີ້ ໂອ້ ບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ. ລົມລົດຢູ່ລະວະ ບ່າວພອນ? ລົມຢູ່ເນາະ ພໍໄດ້ກະແຈເນາະ. ລັອກເບິ່ງດູ ລັອກເບິ່ງດູ. ລັອກບ່າວຫຼ້າໄວ້ ລັອກບ່າວຫຼ້າໄວ້ເລີຍ. ນັ້ນເດ້ ເພາະວ່າ ມັນຢາກແຂງ ກອນມັນຕ້ອງເປັນກອນສອງຕອນ ສາມຕອນເນາະ ມັນບໍ່ຢາກເຖິງເນາະ. ອັນນີ້ມັນຕອນດຽວນະ ບໍ່ ແບບວ່າໄມ້ມັນບໍ່ໄດ້ສາກຫັ້ນນະ. ມັນກໍເລີຍຍາກແດ່ ກໍຄ່ອຍລັອກໄປນີ້ແຫຼະ. ລັອກໄວ້ເບິ່ງດູ ກະ ອັນໄປນີ້ກະປອດໄພກວ່າເກົ່າຫຼາຍເດ້. ໂອ້ ຄັນໂຈນກັນ ຫ້ວຍ ຄັນບໍ່ຕັ້ງໃຈອີ່ຫຼີ ມາລັກອີ່ຫຼີກໍ ຫ້ວຍ ເພື່ອຈະອອກໄດ້ເນາະ. ເພາະວ່າຮຽບຮ້ອຍ ຄັກພໍສົມຄວນເນາະ. ກໍລາຄາກໍສົມລາຄາ ສົມລາຄາ ເນາະ. ເພິ່ນເຮັດກໍເບິດມື້ ເບິດມື້ເດ້. ຕອນນີ້ກໍເປັນເວລາ 5 ໂມງກວ່າໆ 5 6 ໂມງຢູ່ ພີ່ນ້ອງເອີຍ. ເນາະ ຄືທຳມະດາເດ້ເພິ່ນເຮັດ. ແມ່ນໆໆ ເພື່ອຊິແລ້ວ ທີແລກໆວ່າທາງເຮົາເຮັດນີ້ ຢ້ານບໍ່ແລ້ວ ຊິແລ້ວຫຼືບໍ່? ຖ້າວ່າບໍ່ມີຊ່າງ ເຮົາກໍອາດຈະເຮັດເອງເນາະ. ແມ່ນ ແຕ່ນີ້ເຮົາກໍຖາມເສີບໆເບິ່ງຫັ້ນນະ ເພິ່ນວ່າ ບໍ່ແມ່ນຖາມເບິ່ງວ່າ 5-6 ແສນເຮັດໄດ້ບໍ່ ເພິ່ນວ່າ ເພິ່ນກໍວ່າໄດ້ຢູ່ ມີຊ່າງຢູ່ເຮັດຢູ່. ເຮົາກໍເລີຍຮັບປາກ ເພິ່ນກໍເລີຍມາເນາະ ພີ່ນ້ອງ. ທາງໃນນີ້ຕ້ອງຊື້ມາໃສ່ອີກອັນໜຶ່ງ ເພື່ອຍາມດຶງລັອກ. ແມ່ນ ບໍ່ຕ້ອງລັອກກະຢ່າ ໄປເລີຍ ບໍ່ຕ້ອງປົດກະຢ່າ. ມີແຕ່ນັ້ນແຫຼະ ເຮົາຫາໄມ້ໃສ່ມັນບໍ່ພໍເດ້. ນ້ອຍໆຫັ້ນເດ້ ຫາໄມ້ມາຕອກ. ຕອກເອົາເນາະ. ແມ່ນ ໄມ້ເສັ້ນຕອກ ໃຫ້ຄົນບໍ່ລອດ. ແມ່ນໆ ຕອກເລັກໆນ້ອຍໆກໍໂອເຄແລ້ວ ສ່ຳນີ້ກໍໄດ້. ຮຽບຮ້ອຍ ຮຽບຮ້ອຍ ພາລະກິດເພື່ອຊິແລ້ວ. ໂອ້ ເນາະ ພີ່ນ້ອງ ບໍ່ແມ່ນຂອງງ່າຍໆ ເພື່ອຊິແລ້ວນີ້ກໍ ປາດໂທ້ ສູ້ຊົນ. ນີ້ແຫຼະ ພໍໄດ້ຢູ່ພໍໄດ້ເຊົາເນາະ ພີ່ນ້ອງ. ຕໍ່ໄປນີ້ຖ້າວ່າມີງານໃຫຍ່ກໍອາດຈະພັກຜ່ອນຢູ່ນີ້ເນາະ ກໍບໍ່ຮູ້ວ່າງົບປະມານຊິໄປຮອດໃສເນາະ. ອັນນີ້ກໍເນາະ ພີ່ນ້ອງເນາະ ຖ້າວ່າມີກໍໄປຕໍ່ ຖ້າບໍ່ມີກໍຢຸດໄວ້ກ່ອນເນາະ ພີ່ນ້ອງ. ນີ້ແຫຼະ ປະມານນີ້ເນາະ ກະພໍຢູ່ເນາະ. ແມ່ນ ຈອດລົດກະ ໂອ້ ໄດ້ຢູ່ສາມສີ່ຄັນ ເຮົາກະ ໜຶ່ງ ສອງ ສາມ ກະເຂົ້ານີ້ ສີ່ ໄດ້ສີ່ ບໍ່ ຄັນແລກໆຕ້ອງເອົາເຂົ້າພີ້ ນ້ອງເບີຍ ຄ່ອຍລຽນກັນເຂົ້ານີ້ແຫຼະ ລຽນກັນເຂົ້າ ລຽນກັນເຂົ້າ ຜູ້ເຈົ້າກໍນອນຫັ້ນ. ຄັກແລ້ວບັດນີ້ ຄັນແມ່ນເຮົາບໍ່ເອົາລົດເຂົ້າມາກໍ ໂອ້ ເອົາຕຽງມານີ້ຊ່ຳຊິນອນ ແລ້ວກໍຊິໃຫ້ເພິ່ນດັງໄຟຢູ່ນີ້ກໍໄດ້ເນາະ. ຫຼັງຈາກຈົບພາລະກິດພຸ້ນແຫຼະ ຈັ່ງໃຫ້ດັງຢູ່ນີ້. ຕອນນີ້ກະອອກ ຄຳວ່າເຮົາຊື້ເຂົ້າຊື້ນ້ຳມາໃຫ້ນ້ອງເພິ່ນນະ ກໍມີແຕ່ໃຫ້ຢູ່ຂ້າງນອກຫັ້ນແຫຼະ. ທາງເຮົາກໍໄດ້ໜຶ້ງເຂົ້າກິນເອງ ບັດນີ້ເຮົາກໍເນາະ. ໂດຍ ສ່ຳຄອບຄົວຂອງເຮົາໄດ້ ບັດນີ້ເຮືອນເຮົາອີກໄດ້ນີ້ກໍພີ່ນ້ອງ. ມີແຕ່ເຈາະເນາະ. ມີແຕ່ເຈາະ. ຄັນວ່າຊິດຶງເຂົ້າມາໃຫ້ມັນວິດເລີຍກໍບໍ່ວິດເນາະ. ໂອ້ ບໍ່ວິດ. ດຶງເຂົ້າມາພີ້ ໃຫ້ມັນຮອດພີ້. ໂອ້ ເຮົາຕອກໄມ້ເສີມແລ້ວກໍມາລັອກເອົາໃນນີ້ ຕອກໄມ້ເສີມໃສ່ນີ້. ຕອກໄມ້ເສີມໃສ່ແລ້ວກໍມາລັອກເອົາໃນນີ້ນະພີ່ນ້ອງເນາະ. ນີ້ແຫຼະ ພໍໄດ້ຢູ່ພໍໄດ້ເຊົາ ໄຄກວ່ານອນເຝົ້າລົດຢູ່ ນອນກະຊິແບບສ່ວນຕົວແດ່ ທຳເຮືອນເຮົາເອງພຸ້ນແຫຼະເນາະ. ເຮືອນບ້ານຫຼັງທີສອງ. ໂອ້ ນີ້ເດ້ ນີ້ ເອົາໄປຕໍ່ໃຄນີ້ ນີ້ຍັງຢູ່ນີ້ເນາະພີ່ນ້ອງ. ພາກະແຕະກະຍັງເທົ່ານີ້ແຫຼະພີ່ນ້ອງ ກະປະມານນີ້ເນາະພີ່ນ້ອງ. ເຮືອນຊານລານແປ້ນຂອງນ້ອງອາເບີຍກະເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ທາງເຮົາກໍຈະຂໍຕົວຈົບຄລິບ ໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະເນາະພີ່ນ້ອງ. ເບິ່ງບັນຍາກາດລອບໆ ແລ້ວກະຈະເມືອຄືກັນເນາະພີ່ນ້ອງເນາະ. ຈົບຄລິບເນາະພີ່ນ້ອງເນາະ. ອ້າວ ຈັ່ງໃດກໍຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຕິດຕາມ ແລະ ຮັບຊົມທາງຄລິບບ່າວແອນນຳພີ່ນ້ອງເນາະ. ສຸດທ້າຍນີ້ກໍຈະຂໍຕົວລາໄປກ່ອນເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີພີ່ນ້ອງ. ໄປກ່ອນພີ່ນ້ອງ.